ຊອບຂອງຕົນເຂົ້າໃນບັ້ນສຳຄັນຄັ້ງນີ້ ແລະ ນຳພາຜູ້ມີສິດໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນ 100, ປຸກລະດົມຜູ້ມີສິດເລືອກຕັ້ງໃຫ້ຮັບຮູ້ໃຊ້ສິດໃນການປ່ອນບັດເລືອກຕັ້ງໃຫ້ຖືກຕ້ອງຕາມກົດລະບຽບການເລືອກຕັ້ງ 100 ສ່ວນ 100 ແລະ ທີ່ສຳຄັນ ເປັນເຈົ້າການວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມປອດໄພ 100 ສ່ວນ 100. ເຂົ້າຖືກບ່ອນກໍໄດ້. ໄປຕໍ່ທີ່ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດກິດຈະກຳຖາມຕອບກ່ຽວກັບສາມວັນປະຫວັດສາດຂອງຊາດໃນປີທີ່ຜ່ານມາ, ເຊິ່ງເພິ່ນໄດ້ຈັດຂຶ້ນໃນຕົ້ນປີນີ້, ໂດຍເພິ່ນໄປຈັດຢູ່ທີ່ວິທະຍາໄລເຕັກນິກວິຊາຊີບຫຼວງພະບາງ. ໃນຕອນເຊົ້າຂອງວັນທີ 28 ມັງກອນ 2026 ທີ່ວິທະຍາໄລເຕັກນິກວິຊາຊີບຫຼວງພະບາງ, ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດກິດຈະກຳຖາມຕອບກ່ຽວກັບສາມວັນປະຫວັດສາດ, ເຊິ່ງມີຄູອາຈານນັກສຶກສາເຂົ້າຮ່ວມ. ພ້ອມນີ້ກໍມີທ່ານນາງ ກອງບຸນ ສຸລິວົງ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ແສງເພັດ ແສງທອງ ຮອງຜູ້ອຳນວຍການວິທະຍາໄລ, ທ່ານ ຄຳຫຼ້າ ໄຊຍະວົງ ຕາງໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ. ການຈັດກິດຈະກຳຄັ້ງນີ້ເພື່ອເປັນການທົບທວນຫວນຄືນມູນເຊື້ອແຫ່ງການນຳພາຕໍ່ສູ້ປົດປ່ອຍຊາດຢ່າງມີໄຊ ແລະ ຢັ້ງຢືນເຖິງໝາກຜົນຕົວຈິງທີ່ພັກປະຊາຊົນປະຕິວັດລາວຍ່າງມາໄດ້ຕະຫຼອດໄລຍະ 70 ປີ, ການປົກປັກຮັກສາ ແລະ ພັດທະນາປະເທດຊາດຕະຫຼອດໄລຍະເວລາ 50 ປີ ແລະ ຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ. ໃນໄລຍະການປະຕິວັດປົດປ່ອຍຊາດ, ໄລຍະປົກປັກຮັກສາ ສ້າງສາພັດທະນາປະເທດຊາດ, ເພື່ອເປັນການຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສະເຫຼີມສະຫຼອງສາມວັນປະຫວັດສາດໃຫ້ຂອບເຂດທົ່ວປະເທດໄດ້ຮັບຊາບນຳກັນ, ໂດຍຕິດພັນກັບຂະບວນການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ ສາມາດເສີມຂະຫຍາຍບົດຮຽນຢ່າງມີປະສິດທິພາບ ແລະ ປະສິດທິຜົນ, ເພື່ອສະຫຼຸບຕີລາຄາ ແລະ ປະເມີນຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃນຂອບເຂດທົ່ວປະເທດ, ທັງເປັນການຊອກໃຫ້ເຫັນຕົວຈິງ, ຕົວແບບທີ່ດີເດັ່ນກ້າວໜ້າ, ບຸກຄົນ ແລະ ການຈັດຕັ້ງທີ່ໄດ້ປະກອບສ່ວນທາງດ້ານເຫື່ອແຮງສະຕິປັນຍາ, ທາງດ້ານວັດຖຸທຶນຮອນ ໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຊິ່ງກິດຈະກຳຄັ້ງນີ້ເປັນການໂຄສະນາເຜີຍແຜ່ຊ່ອງທາງໜຶ່ງ ໃນການໃຫ້ຄວາມຮູ້ໃຫ້ຄົນຮຸ່ນໃໝ່ໄດ້ເຫັນເຖິງມູນເຊື້ອການນຳພາທີ່ສະຫຼາດສ່ອງໃສ ພິລາດອາດຫານ, ລະອິດລະອ້ຽວຫຍຸ້ງຍາກ, ທັງສ່ອງແສງເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະຕໍ່ສູ້ປົດປ່ອຍຊາດ, ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ພາຍໃນກິດຈະກຳຄັ້ງນີ້ໄດ້ມີບັນຍາກາດຟົດຟື້ນ ໂດຍການຖາມຕອບຄວາມຮູ້ຮອບຕົວກ່ຽວກັບສາມວັນປະຫວັດສາດຂອງຊາດ ເພື່ອແຈກຂອງລາງວັນໃຫ້ກັບນັກສຶກສາຕື່ມອີກ. ທ່ານຜູ້ຊົມ, ໃນປີ 2021 ຫາ 2025 ກົມຮູບເງົາສາມາດສົ່ງເສີມການຜະລິດຮູບເງົາ ແລະ ອອກໜັງສືອະນຸຍາດຜ່ານບົດຮູບເງົາໃຫ້ແກ່ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ຈຳນວນ 33 ເລື່ອງ, ອະນຸຍາດໃນການຖ່າຍທຳທັງໝົດ 29 ເລື່ອງ. ກອງປະຊຸມສະຫຼຸບຖອດຖອນບົດຮຽນວຽກງານຮູບເງົາລະຫວ່າງພາກລັດ ແລະ ເອກະຊົນ 2021 ຫາ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ມັງກອນ 2026 ທີ່ກົມຮູບເງົາ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ພາຍໃຕ້ການເປັນປະທານຂອງທ່ານ ຄຳຫຼ້າ ຍ້ອຍສາຍຄຳ ຫົວໜ້າກົມຮູບເງົາ, ໂດຍການເຂົ້າຮ່ວມຂອງທ່ານ ຄຳເພົາ ວັນນະວົງ ຫົວໜ້າກົມກວດກາ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຮອງຫົວໜ້າກົມ, ພະນັກງານ ແລະ ຜູ້ປະກອບການດ້ານສື່ໂຄສະນາເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການສະຫຼຸບຜົນສຳເລັດຂອງການຄຸ້ມຄອງ ແລະ ສົ່ງເສີມວຽກງານຮູບເງົາໃນໄລຍະ 5 ປີຜ່ານມາ, ໄດ້ມີຜົນສຳເລັດຫຼາຍດ້ານ, ເປັນຕົ້ນ ໄດ້ເຜີຍແຜ່ກົດໝາຍວ່າດ້ວຍຮູບເງົາທົ່ວປະເທດ, ທັງຮູບແບບເຊິ່ງໜ້າ ແລະ ອອນລາຍ, ຄຽງຄູ່ກັບການເຜີຍແຜ່ກົດໝາຍວ່າດ້ວຍຮູບເງົາໃຫ້ມີລັກສະນະກວ້າງຂວາງ ແລະ ເລິກເຊິ່ງຂຶ້ນຕື່ມ, ໂດຍໄດ້ປະສານສົມທົບກັບກະຊວງການຕ່າງປະເທດ ເພື່ອແຈກຢາຍປຶ້ມກົດໝາຍວ່າດ້ວຍຮູບເງົາໃຫ້ບັນດາສະຖານທູດ ແລະ ອົງການຈັດຕັ້ງສາກົນປະຈຳລາວຈຳນວນ 47 ແຫ່ງ ແລະ ໄດ້ໂຄສະນາກົດໝາຍເປັນແຕ່ລະລາຍມາດຕາລົງທາງອອນລາຍຕື່ມອີກ, ເປັນຕົ້ນແມ່ນຜ່ານທາງເວັບໄຊຂອງກົມຮູບເງົາ, ຢູທູບ ແລະ ເຟສບຸກ. ພິເສດແມ່ນໄດ້ສຳເລັດການຈັດຝຶກອົບຮົມວຽກງານຄຸ້ມຄອງຮູບເງົາໃຫ້ແກ່ພະນັກງານຂະແໜງຖະແຫຼງຂ່າວ ແລະ ວັດທະນະທຳ ແລະ ທ່ອງທ່ຽວທົ່ວປະເທດຄັ້ງທີ 1 ໃນປີ 2023 ໄດ້ອອກໜັງສືອະນຸຍາດສາຍຮູບເງົາໃນໂຮງ 633 ເລື່ອງ ແລະ ສາຍໃນເທດສະການຮູບເງົາ 181 ເລື່ອງ, ໄດ້ຊຸກຍູ້ສົ່ງເສີມການພາກຮູບເງົາຕ່າງປະເທດເປັນພາສາລາວ ກ່ອນສາຍບໍລິການໃນໂຮງຮູບເງົາ ແລະ ເທດສະການຮູບເງົາໄດ້ຈຳນວນ 27 ເລື່ອງ, ໄດ້ອອກໜັງສືອະນຸຍາດຈັດສາຍຮູບເງົາ ແລະ ເທດສະການຮູບເງົາຢູ່ ສປປ ລາວ ຈຳນວນ 30 ເລື່ອງ, ໄດ້ສົ່ງຮູບເງົາລາວເຂົ້າຮ່ວມສາຍໃນເທດສະການຮູບເງົາຢູ່ຕ່າງປະເທດຈຳນວນ 17 ເທື່ອເລື່ອງ, ໄດ້ສະໜອງຂໍ້ມູນຮູບເງົາ ແລະ ຮູບເງົາເອກະສານສາລະຄະດີຕ່າງໆ ໃຫ້ທາງພະແນກຖະແຫຼງຂ່າວ ແລະ ວັດທະນະທຳ ແລະ ທ່ອງທ່ຽວແຂວງ ແລະ ບັນດາກະຊວງ ຈຳນວນ 500 ກວ່າຄັ້ງ. ພິເສດແມ່ນໄດ້ສະໜອງຮູບເງົາມູນເຊື້ອການປະຕິວັດໃຫ້ແກ່ກະຊວງປ້ອງກັນປະເທດ ເພື່ອນຳໃຊ້ເຂົ້າໃນການຮຽນ, ການສອນ ແລະ ສາຍໂຄສະນາເຜີຍແຜ່ຈຳນວນ 100 ເລື່ອງ, ໄດ້ເຜີຍແຜ່ຮູບເງົາເອກະສານສາລະຄະດີທາງເວັບໄຊ, ຢູທູບ, ເຟສບຸກ ຈຳນວນທັງໝົດ 399 ເທື່ອເລື່ອງ, ສຳເລັດການຈັດການແຂ່ງຂັນຮູບເງົາສັ້ນລາວ-ຈີນ ພາຍໃຕ້ຫົວຂໍ້ ຄຽງຂ້າງກັນ ເພື່ອສະເຫຼີມສະຫຼອງສາຍພົວພັນການທູດລາວ-ຈີນຄົບຮອບ 60 ປີ ແລະ ປີມິດຕະພາບລາວ-ຈີນ, ຈັດການແຂ່ງຂັນຮູບເງົາສັ້ນຕ້ານຂ່າວລວງຂ່າວປອມ ໃນໂອກາດເຜີຍແຜ່ລະບາດຂອງພະຍາດໂຄວິດ-19, ສຳເລັດການເປັນເຈົ້າພາບຮ່ວມກັບຄະນະກຳມາທິການຮູບເງົາປູຊານ ສາທາລະນະລັດເກົາຫຼີ, ຈັດຝຶກອົບຮົມນັກສ້າງຮູບເງົາຊາວໜຸ່ມອາຊຽນ ສາທາລະນະລັດເກົາຫຼີ ພາຍໃຕ້ໂຄງການ FLY 2024 ທີ່ນະຄອນຫຼວງວຽງຈັນ, ພ້ອມທັງໄດ້ເຂົ້າຮ່ວມງານສັບປະດາຮູບເງົາສາກົນແມ່ນ້ຳຂອງ ແມ່ນ້ຳລ້ານຊ້າງ ຄັ້ງທີ 5, ຄັ້ງທີ 6 ແລະ ຄັ້ງທີ 7. ດ້ານການສົ່ງເສີມການຜະລິດຮູບເງົາ ໄດ້ອອກໜັງສືອະນຸຍາດຜ່ານຮູບເງົາໃຫ້ແກ່ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງທັງພາຍໃນ ແລະ ຕ່າງປະເທດທັງໝົດ 33 ເລື່ອງ, ອະນຸຍາດຖ່າຍທຳ 29 ເລື່ອງ ແລະ ດ້ານອື່ນໆ ກໍໄດ້ມີຜົນສຳເລັດເຊັ່ນດຽວກັນ. ພ້ອມນີ້ກອງປະຊຸມໄດ້ວາງທິດທາງແຜນການໃນການຄຸ້ມຄອງ ແລະ ສົ່ງເສີມວຽກງານຮູບເງົາປີ 2026 ແລະ ປະກອບຄວາມຄິດຄວາມເຫັນເຂົ້າໃສ່ບົດລາຍງານ ກໍຄືທິດທາງແຜນການໃນຕໍ່ໜ້າຕື່ມອີກ. ບັນດາຜູ້ເຂົ້າຮ່ວມໄດ້ພ້ອມກັນແລກປ່ຽນຖອດຖອນບົດຮຽນຮ່ວມກັນ ເພື່ອເຮັດໃຫ້ແຜນວຽກດ້ານຮູບເງົາຢູ່ລາວມີມື້ທີ່ພັດທະນາດີຂຶ້ນ. ໂອກາດນີ້ໄດ້ມີພິທີມອບໃບຍ້ອງຍໍໃຫ້ຫົວໜ່ວຍທຸລະກິດທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານຮູບເງົາໃນໄລຍະຜ່ານມາ. ໄດ້ມີການເຜີຍແຜ່ບົດລາຍງານການປະເມີນຄວາມພ້ອມດ້ານຈັນຍາທຳ AI ຄັ້ງທຳອິດ. ໃນວັນທີ 27 ມັງກອນ 2026 ທີ່ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານຂອງລາວ ຮ່ວມກັບອົງການສຶກສາວິທະຍາສາດ ແລະ ວັດທະນະທຳແຫ່ງສະຫະປະຊາຊາດ ແລະ ທີມປະຈຳປະເທດຂອງສະຫະປະຊາຊາດໃນລາວ ໄດ້ເປີດເຜີຍບົດລາຍງານການປະເມີນຄວາມພ້ອມດ້ານຈັນຍາທຳ AI ແຫ່ງຊາດຄັ້ງທຳອິດ ໂດຍມີທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາຄູ່ຮ່ວມງານ, ນັກການທູດ, ນັກເຕັກໂນໂລຊີ, ວິຊາການ, ຂະແໜງເອກະຊົນ ແລະ ນັກສຶກສາເຂົ້າຮ່ວມ. ການສຳມະນາເຜີຍແຜ່ບົດລາຍງານກ່ຽວກັບປັນຍາປະດິດຄັ້ງນີ້ ມີຄວາມໝາຍສຳຄັນຫຼາຍໃນການມຸ່ງໝັ້ນຂອງລາວ ເພື່ອການຝັງຮາກຈັນຍາທຳໄວ້ໃນໃຈກາງຂອງການຮັບເອົາ AI ຫຼືວ່າປັນຍາປະດິດ ແລະ ກໍວາງຍຸດທະສາດການປ່ຽນແປງດິຈິຕອນ. ບົດລາຍງານໄດ້ວິເຄາະຢ່າງລະອຽດໃຫ້ຫ້າດ້ານຫຼັກ, ໂດຍສະເພາະແມ່ນດ້ານກົດໝາຍ ແລະ ການຄຸ້ມຄອງ, ດ້ານສັງຄົມ, ວັດທະນະທຳ, ວິທະຍາສາດ, ການຄົ້ນຄວ້າ ແລະ ການສຶກສາ, ສະມັດຕະພາບດ້ານເສດຖະກິດ ແລະ ເຕັກໂນໂລຊີ, ໂຄງລ່າງພື້ນຖານທາງດ້ານເຕັກນິກ. ຊຶ່ງບົດລາຍງານນີ້ເປັນທິດທາງວຽກທີ່ຊັດເຈນ, ໄດ້ຮັບການຈັດລຳດັບຄວາມສຳຄັນເພື່ອຮັບປະກັນວ່າການເດີນທາງດ້ານ AI ປັນຍາປະດິດ ໃຫ້ເປັນໄປຕາມຈັນຍາທຳ, ຄຸ້ມຄອງທຸກຄົນ ແລະ ສອດຄ່ອງຢ່າງເຕັມທີ່ກັບເປົ້າໝາຍການພັດທະນາແຫ່ງຊາດ. ໃນນີ້ປະເທດລາວນຳໃຊ້ AI ດ້ວຍຄວາມລະມັດລະວັງໃນຂົງເຂດອາຊຽນ ແລະ ມຸ່ງໝັ້ນທີ່ຈະນຳໃຊ້ເຕັກໂນໂລຊີເປັນແຮງຂັບເຄື່ອນທີ່ແທ້ຈິງເພື່ອຄວາມກ້າວໜ້າທີ່ຍຸຕິທຳ ແລະ ຍືນຍົງ. ທ່ານຜູ້ຊົມທີ່ເຄົາລົບ, ຈະພາທ່ານຜູ້ຊົມໄປເບິ່ງບັນຍາກາດຂອງງານເທດສະການອາຫານລາວ, ເຊິ່ງເພິ່ນຈັດຢູ່ທີ່ແຄມຂອງສວນເຈົ້າອະນຸວົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຫັນໄດ້ວ່າມີຄວາມຄຶກຄື້ນ, ໄດ້ຮັບຄວາມສົນໃຈຈາກມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາເລາະຊິມອາຫານ ແລະ ຊື້ສິນຄ້າທີ່ມາວາງຈຳໜ່າຍ. ເຊິ່ງງານດັ່ງກ່າວເພິ່ນໄດ້ຈັດມາຕັ້ງແຕ່ວັນທີ 26 ມັງກອນ ແລະ ຈະປິດລົງໃນວັນທີ 30 ມັງກອນນີ້. ທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ ໄດ້ກ່າວວ່າ ພາຍຫຼັງທີ່ໄດ້ເປີດງານເທດສະການອາຫານລາວຄັ້ງທີ 21 ປະຈຳປີ 2026 ມາແຕ່ວັນທີ 26 ມັງກອນ 2026 ແລະ ມາຮອດຕອນຄ່ຳຂອງວັນທີ 27 ມັງກອນ 2026 ເຫັນວ່າມີມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມ ແລະ ຊື້ອາຫານລາວເປັນຈຳນວນຫຼາຍ, ເຮັດໃຫ້ບັນຍາກາດຢູ່ທີ່ສວນເຈົ້າອະນຸວົງ ມີບັນຍາກາດຄຶກຄື້ນກວ່າໄລຍະຜ່ານມາ, ເຊິ່ງງານໃນປີນີ້ແມ່ນແຕກຕ່າງກວ່າຫຼາຍປີຜ່ານມາ ເພາະມີການຕົບແຕ່ງເຮືອນຄົວລາວບູຮານ, ຕົບແຕ່ງແຂວງແຫ່ງສະເໜ່ ແລະ ບ່ອນວາງສະແດງສະເພາະຂອງຜູ້ປະກອບການຍິງໜຸ່ມ ແລະ ຜະລິດຕະພັນທີ່ຜະລິດໄດ້ຫຼາຍກວ່າຄວາມຕ້ອງການຂອງແຕ່ລະແຂວງ ເພື່ອມາຈຳໜ່າຍໃນງານແຫ່ງນີ້ ເຊັ່ນ ຜະລິດຕະພັນຈາກການລ້ຽງໝູຂອງເມືອງປາກຊັນ ແຂວງບໍລິຄຳໄຊ ແລະ ແຂວງອື່ນໆ. ເທິງເວທີຈະມີການສາທິດການຕຳບັກຫຸ່ງ. ງານຄັ້ງນີ້ຈະໄດ້ເຫັນລູກຫຼານຄົນຮຸ່ນໃໝ່ຈາກໂຮງຮຽນນານາຊາດມາຮຽນຕຳບັກຫຸ່ງ, ມີການສາທິດການປຸງແຕ່ງໝ່ຳສະຫວັນນະເຂດ ສະຫຼັບກັນໄປໃນແຕ່ລະວັນ, ພ້ອມທັງມີການສຳມະນາໃຫ້ຄວາມຮູ້ໃນການເຂົ້າເຖິງແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ກາງ ແລະ ຈຸນລະວິສາຫະກິດ. ໄລຍະການຈັດງານທຸກຄ່ຳຄືນມີການສະແດງສິລະປະວັນນະຄະດີຂອງບັນດາຊົນເຜົ່າຕ່າງໆໃນລາວ ແລະ ກິດຈະກຳອື່ນໆ ເພື່ອສ້າງຄວາມບັນເທີງ. ການຈັດງານມາ 21 ປີ ປາກົດວ່າປີນີ້ແມ່ນຄຶກຄື້ນຫຼາຍເນາະ ແລ້ວກໍເປັນປີທີ່ວ່າ ເປັນປີທຳອິດທີ່ວ່າເຮົາເປັນປະທານຂອງເຄືອຂ່າຍນັກທຸລະກິດແມ່ຍິງອາຊຽນ ແລ້ວກໍເລີຍໄດ້ເຊີນພວກກຸ່ມແມ່ຍິງອາຊຽນທັງ 11 ປະເທດເຂົ້າມາ ເຄືອຂ່າຍນັກທຸລະກິດແມ່ຍິງອາຊຽນທັງ 11 ປະເທດ ເຂົ້າມາຮ່ວມຊົມງານຂອງພວກເຮົານຳ ແລ້ວກໍຊື້ສິນຄ້າພາຍໃນງານຂອງພວກເຮົາ ແລ້ວກໍຮັບປະທານອາຫານຢູ່ທີ່ນີ້ນຳພ້ອມ ແລ້ວກໍພິເສດ ແລະ ມີອັນນັ້ນ ບູດຂອງແຂວງສະຫວັນນະເຂດ ທີ່ເປັນແຂວງແຫ່ງສະເໜ່ ໃນປີນີ້ເພິ່ນໄດ້ຮວບຮວມເອົາອາຫານທີ່ວ່າລືຊື່ຂອງແຂວງເພິ່ນໄດ້ເຂົ້າມາຂາຍ ແລະກະເຂົ້າມາຮ່ວມງານຂອງພວກເຮົາໃນປີນີ້ເນາະ ແລະ ນອກນັ້ນກໍຍັງມີກຸ່ມ SME ຂອງທົ່ວປະເທດເນາະ ໄດ້ເຂົ້າມາຂາຍລາຄາພິເສດໝົດ ມີທຸກຢ່າງ ມີແຕ່ ນັບແຕ່ອາຫານການກິນ ແລະ ເປັນຜັກ ເປັນໝີ່ ເປັນໝາກໄມ້ທີ່ວ່າປອດສານພິດ ເປັນຫຍັງ ມີຄົບເບິດທັງໃນງານນີ້ ເຊີນຊວນທຸກທ່ານເຂົ້າມາຮ່ວມ. ໃນງານຄັ້ງນີ້ໄດ້ມີຫົວໜ່ວຍທຸລະກິດຈາກບັນດາແຂວງຕ່າງໆເຂົ້າຮ່ວມ, ໂດຍສະເພາະແມ່ນຜະລິດຕະພັນແຈ່ວປາບ້າມກຸ້ງຕ້ອງລອງ ຂອງຝາກຈາກແຂວງຫົວພັນ ກໍໄດ້ນຳເອົາຜະລິດຕະພັນຂອງຕົນມາວາງຈຳໜ່າຍ ແລະ ຜະລິດຕະພັນຈາກແຂວງສະຫວັນນະເຂດ ເຊັ່ນ ປີ້ງໄກ່ເຊໂນ, ໝ່ຳ, ໄສ້ກອກ ແລະ ອື່ນໆ ກໍເຂົ້າຮ່ວມເຊັ່ນດຽວກັນ. ຖືວ່າເປັນຄັ້ງແລກທີ່ກຸ້ງຕ້ອງລອງໄດ້ເອົາແຈ່ວປາບ້າມກຸ້ງຕ້ອງລອງນີ້ມາຂາຍ ແລ້ວກໍວາງສະແດງຢູ່ທີ່ເທດສະການງານນີ້. ເມື່ອກ່ອນນີ້ເປັນອັນແຈ່ວແມ່ເນາະ ແຈ່ວປາບ້າມນາງໄມ້ແມ່ນເຄີຍມາຫຼາຍຄັ້ງ, ແຕ່ສຳລັບແຈ່ວປາບ້າມກຸ້ງຕ້ອງລອງແມ່ນເອົາມາຄັ້ງທຳອິດ. ຖືວ່າຄັ້ງນີ້ກໍຖືວ່າໄດ້ຮັບຄວາມນິຍົມຊົມຊອບຈາກລູກຄ້າ ມາສະໜັບສະໜູນແຈ່ວປາບ້າມກຸ້ງຕ້ອງລອງຢ່າງຫຼວງຫຼາຍເນາະ. ຖືວ່າບໍ່ເສຍຄ່າທີ່ວ່າເດີນທາງມາໄກ ແຕ່ຊຳເໜືອຫົວພັນເນາະ. ຊ່ວງເທດສະການອາຫານລາວຄັ້ງທີ 21 ນີ້ ທາງສະຫວັນນະເຂດເຮົາມີອັນອາຫານ ເປັນຕົ້ນມີປີ້ງໄກ່ເຊໂນ ທີ່ວ່າເອກະລັກຂອງແຂວງສະຫວັນນະເຂດເຮົາ, ຊີ້ນສະຫວັນ, ໝ່ຳສະຫວັນ, ແກງຂີ້ເຫຼັກ ທີ່ວ່າກຳລັງນິຍົມສະຫວັນນະເຂດເຮົາ ທີ່ມີງານບຸນເຮືອນ ຍາມເຮືອນບຸນເຮືອນດອງທາງໃດເພິ່ນກໍຕ້ອງມັກສັ່ງແກງຂີ້ເຫຼັກ. ການຈັດງານເທດສະການອາຫານລາວປະຈຳປີ 2026 ເພື່ອເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ດ້ວຍບັນຍາກາດທີ່ຄຶກຄື້ນ ແລະ ເພື່ອສືບຕໍ່ອະນຸລັກ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີດ້ານອາຫານ, ເອກະລັກຂອງລາວ, ເພື່ອໂຄສະນາອາຫານລາວໃຫ້ເປັນທີ່ຮູ້ຈັກໃນລະດັບອາຊຽນ, ສູນກາງສະຫະພັນແມ່ຍິງລາວ ຮ່ວມກັບສະມາຄົມນັກທຸລະກິດແມ່ຍິງ ໄດ້ເປີດງານເທດສະການອາຫານລາວພາຍໃຕ້ຄຳຂວັນ ສຳຜັດຄວາມເປັນລາວ ຜ່ານລົດຊາດອາຫານລາວ. ງານເທດສະການອາຫານລາວໃນປີນີ້ ມີຈຳນວນຮ້ານຄ້າເຂົ້າຮ່ວມ 180 ຮ້ານ, ໃນນັ້ນມີຮ້ານອາຫານເອກະລັກຂອງແຕ່ລະທ້ອງຖິ່ນແບບລາວໆ, ອາຫານລາວປະຍຸກ, ຂອງຫວານ, ເຄື່ອງດື່ມ ລວມ 160 ຮ້ານ, ສິນຄ້າຫັດຖະກຳ 20 ຮ້ານ, ຄາດວ່າຈະມີເງິນໝູນວຽນໃນງານປະມານ 10 ຕື້ກີບ. ງານຈະໄດ້ດຳເນີນໄປເປັນເວລາ 5 ວັນ, ນັບແຕ່ວັນທີ 26 ຫາ 30 ມັງກອນ 2026, ເລີ່ມເວລາ 9 ໂມງ 00 ຕອນເຊົ້າ ຮອດ 22 ໂມງ 00 ກາງຄືນ. ອົງການປົກຄອງພ້ອມດ້ວຍປະຊາຊົນບັນດາເຜົ່າບ້ານຜາຕໍ່ ເມືອງກາສີ ສະເຫຼີມສະຫຼອງບຸນກະເລີຂອງບຸນເຜົ່າກຸມມຸ ຕາມຮີດຄອງປະເພນີອັນດີງາມປະຈຳປີ 2025 ທັງເປັນໂອກາດທີ່ຍາດຕິພີ່ນ້ອງ ເພື່ອນມິດສະຫາຍທີ່ຢູ່ໃກ້ຢູ່ໄກ ໄດ້ມາພົບປະສັງສັນແລກປ່ຽນບົດຮຽນເຊິ່ງກັນແລະກັນ. ການສະເຫຼີມສະຫຼອງບຸນກະເລີຂອງເຜົ່າກຸມມຸ ຕາມຮີດຄອງປະເພນີອັນດີງາມປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ທີ່ໂຮງຮຽນປະຖົມສົມບູນບ້ານຜາຕໍ່ ເມືອງກາສີ ແຂວງວຽງຈັນ ເພື່ອສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026. ກ່ອນຈະເລີ່ມພິທີ ໄດ້ມີຂະບວນແຫ່ຂວັນເຂົ້າຕາມຮີດຄອງ ເຂົ້າສູ່ພິທີກຳດ້ວຍບັນຍາກາດອັນຄຶກຄື້ນ, ໃຫ້ກຽດເຂົ້າຮ່ວມຂອງທ່ານ ຄຳເຜີຍ ຈຽງສະໄຫວ ເລຂາພັກບ້ານ, ນາຍບ້ານຜາຕໍ່, ມີເຖົ້າແກ່ແນວໂຮມບ້ານ ພ້ອມດ້ວຍບັນດາອົງການປົກຄອງບ້ານອ້ອມຂ້າງ, ບໍລິສັດ, ຜູ້ປະກອບການ ຕະຫຼອດຮອດປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ ທ່ານ ຄຳເຜີຍ ຈຽງສະໄຫວ ຂຶ້ນລາຍງານຄວາມພ້ອມໃນການຈັດບຸນກະເລີ ພ້ອມທັງກ່າວເປີດພິທີບຸນກະເລີຢ່າງເປັນທາງການ. ຈາກນັ້ນ ທ່ານ ພົນ ປະທານແນວລາວສ້າງຊາດບ້ານຜາຕໍ່ ໄດ້ມີຄຳເຫັນວ່າ ການຈັດງານບຸນແມ່ນຈັດຂຶ້ນໃນເດືອນຈຽງຫາເດືອນຍີ່ ກົງກັບເດືອນ 12 ຕໍ່ໃສ່ເດືອນ 1 ສາກົນຂອງທຸກໆປີ. ເພື່ອເປັນການລະນຶກເຖິງເຄື່ອງມືອຸປະກອນທີ່ໄດ້ນຳໃຊ້ເຂົ້າໃນການຜະລິດ, ພ້ອມທັງເປັນການສົມມາຄາລະວະຂໍອະໂຫສິກຳສິ່ງຂອງເຫຼົ່ານັ້ນ ຖ້າຫາກຖືກລ່ວງເກີນ, ທັງເປັນໂອກາດທີ່ໃຫ້ຍາດພີ່ນ້ອງ, ເພື່ອນມິດສະຫາຍ ຜູ້ຢູ່ໃກ້ ແລະ ໄກ ມາພົບປະສັງສັນ ແລກປ່ຽນບົດຮຽນເຊິ່ງກັນ ແລະ ກັນ. ນອກນີ້ຍັງເປັນການສະເຫຼີມສະຫຼອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ເຜົ່າກຶມມຸເປັນເຜົ່າໜຶ່ງທີ່ມີຮີດຄອງປະເພນີ ແລະ ວັດທະນະທຳອັນດີງາມ, ມີເອກະລັກສະເພາະຂອງຕົນ ເຊັ່ນ ພາສາປາກເວົ້າ, ຄວາມເຊື່ອຖື, ການນຸ່ງຖື, ອາຫານການກິນ, ວິຖີການດຳລົງຊີວິດ ແລະ ອື່ນໆ ທີ່ໄດ້ສືບທອດປະຕິບັດກັນມາຫຼາຍຮຸ່ນຫຼາຍສະໄໝ, ມີຄວາມດຸໝັ່ນ, ມີຄວາມສາມັກຄີກັບເຜົ່າອື່ນໃນວົງຄະນາຍາດແຫ່ງຊາດຕະຫຼອດມາ, ມີມູນເຊື້ອຮັກຊາດ, ຮັກບ້ານເກີດເມືອງນອນ, ເຊິ່ງສະແດງອອກໃນຍຸກສະໄໝຕໍ່ສູ້ກູ້ຊາດ, ກໍໄດ້ຄຽງບ່າຄຽງໄຫຼ່ກັບເຜົ່າອື່ນໆ ຕໍ່ສູ້ປົດປ່ອຍປະເທດຊາດຢ່າງພີລະອາດຫານ ແລະ ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ ກໍຄືບ້ານເມືອງຂອງຕົນ. ການຈັດງານບຸນກະເລີຂອງເຜົ່າກຶມມຸ ຍັງເປັນການອະນຸລັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີບຸນກະເລີຂອງເຜົ່າກຶມມຸ ໃຫ້ຄຽງຄູ່ກັບການພັດທະນາເສດຖະກິດ, ວັດທະນະທຳ, ສັງຄົມ ໃຫ້ມີຄວາມຍືນຍົງ ແລະ ເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າໃຫ້ແໜ້ນແຟ້ນ, ທັງເປັນການປູກຈິດສຳນຶກໃຫ້ແກ່ລູກຫຼານໄດ້ຮັບຮູ້ວ່າຮີດຄອງປະເພນີອັນດີງາມຂອງເຜົ່າທີ່ໄດ້ສືບທອດກັນມາ. ທັງເປັນການປູກຈິດສຳນຶກໃຫ້ແກ່ລູກຫຼານໄດ້ຮັບຮູ້, ໄດ້ເຫັນຮີດຄອງປະເພນີອັນດີງາມຂອງເຜົ່າທີ່ໄດ້ສືບທອດກັນມາ, ທັງເປັນການສົ່ງເສີມການທ່ອງທ່ຽວຕິດພັນກັບວັດທະນະທຳ, ວິຖີການດຳລົງຊີວິດຂອງປະຊາຊົນບັນດາເຜົ່າ. ໃນພິທີຍັງໄດ້ສູ່ປົດປີເກົ່າຕ້ອນຮັບປີໃໝ່ຕາມຮີດຄອງ, ມີການຂັບເຈີມ, ດື່ມເຫຼົ້າໄຫທີ່ເປັນເອກະລັກຂອງເຜົ່າ, ມີການບາສີສູ່ຂວັນ, ມັດຂໍ້ຕໍ່ແຂນ, ເອີ້ນຂວັນອວຍພອນເຊິ່ງກັນ ແລະ ກັນ. ໃນຕອນທ້າຍຂອງພິທີຍັງໄດ້ຮັບຊົມການສະແດງສິລະປະທີ່ຫຼາກຫຼາຍລາຍການ ທີ່ເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນຄຶກຄື້ນ ແລະ ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຮ່ວມ. ແຂວງເຊກອງໄດ້ມີຄອບຄົວຕົວແບບທີ່ເພິ່ນປູກກາເຟເປັນສິນຄ້າ, ເຊິ່ງ 1,000 ກວ່າຄອບຄົວນີ້ແມ່ນແຕ່ລະປີສາມາດສ້າງລາຍຮັບໄດ້ຫຼາຍຮ້ອຍລ້ານກີບ, ສົ່ງຜົນໃຫ້ຊີວິດການເປັນຢູ່ຂອງປະຊາຊົນ ແລະ ຄອບຄົວດີຂຶ້ນເທື່ອລະກ້າວ. ສະຫາຍ ບຸນຫຼາຍ ບຸດທິ ເລຂາຄະນະບໍລິຫານງານພັກແຂວງເຊກອງ ໄດ້ປະກອບຄຳເຫັນໃນຫົວຂໍ້ ການນຳພາຂອງຄະນະພັກແຂວງ ໃນການປູກກາເຟເປັນສິນຄ້າຂອງຄອບຄົວຕົວແບບຢູ່ແຂວງເຊກອງ ຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເມື່ອບໍ່ດົນມານີ້ວ່າ ໃນເມື່ອກ່ອນທົ່ວແຂວງເຊກອງມີເນື້ອທີ່ປູກກາເຟພຽງ 4,000 ກວ່າເຮັກຕາ, ຜົນຜະລິດເກືອບ 2 ໂຕນ, ສະເລ່ຍ 4 ຫາ 500 ກິໂລກຣາມຕໍ່ເຮັກຕາ. ແຕ່ໃນປັດຈຸບັນມີເນື້ອທີ່ປູກກາເຟທັງໝົດ 10,000 ກວ່າເຮັກຕາ ແລະ ຜົນຜະລິດໄດ້ເກືອບ 60,000 ໂຕນ, ສະເລ່ຍປະມານ 3.6 ໂຕນຕໍ່ເຮັກຕາ, ເພີ່ມຂຶ້ນຫຼາຍເທົ່າຕົວ. ພ້ອມນີ້ກໍມີຄອບຄົວ ແລະ ບ້ານປູກກາເຟເພີ່ມຂຶ້ນ, ເຊິ່ງມີເກືອບ 9,000 ຄອບຄົວ ແລະ 100 ກວ່າບ້ານ. ໃນນັ້ນມີຄອບຄົວຕົວແບບປູກກາເຟເປັນສິນຄ້າ 1,000 ກວ່າຄອບຄົວ. ໃນແຕ່ລະປີສ້າງລາຍຮັບເຂົ້າຄອບຄົວຫຼາຍຮ້ອຍລ້ານກີບ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ. ສືບຕໍ່ຫັນພະນັກງານຫຼັກແຫຼ່ງຂັ້ນແຂວງ ແລະ ເມືອງ ລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຕາມສີ່ເນື້ອໃນ ສີ່ຄາດໝາຍ ໃຫ້ແຂງແຮງ ແລະ ຕົວຈິງກວ່າເກົ່າ. ສອງ, ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດແນວທາງຂອງພັກ, ຍຸແຮງການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງ ໃຫ້ເປັນຮູບປະທຳຕົວຈິງຫຼາຍຂຶ້ນ. ສາມ, ສືບຕໍ່ຊຸກຍູ້ສົ່ງເສີມ ແລະ ຂະຫຍາຍເນື້ອທີ່ປູກກາເຟຢູ່ເຂດທີ່ມີເງື່ອນໄຂໃຫ້ເພີ່ມຂຶ້ນ. ສີ່, ປັບປຸງແບບແຜນວິທີການຜະລິດຂອງປະຊາຊົນໃຫ້ຖືກຕ້ອງຕາມເຕັກນິກ, ນຳໃຊ້ແນວພັນທີ່ໄດ້ຮັບຜົນຜະລິດສູງ. ບັນດາປັດໄຈພື້ນຖານທີ່ເຮັດໃຫ້ການສ້າງເສດຖະກິດຄອບຄົວດ້ວຍການປູກກາເຟຂອງປະຊາຊົນແຂວງເຊກອງມີຄວາມເຂັ້ມແຂງ ແລະ ຊີວິດການເປັນຢູ່ດີຂຶ້ນນັ້ນ, ສະຫາຍ ບຸນຫຼາຍ ບຸດທິ ກ່າວວ່າ ແມ່ນຍ້ອນການປະຕິບັດນະໂຍບາຍສົ່ງເສີມການຜະລິດເປັນສິນຄ້າ, ໂດຍມີນະໂຍບາຍ, ມີໂຄງການສົ່ງເສີມການຜະລິດ, ມີວິຊາການນຳພາຊີ້ນຳດ້ານເຕັກນິກຂັ້ນແຂວງ, ຂັ້ນເມືອງ, ມີນະໂຍບາຍໃຫ້ກູ້ຢືມທຶນຮອນ, ມີການປິ່ນອ້ອມຂອງບັນດາຂະແໜງການກ່ຽວຂ້ອງ ເພື່ອຊ່ວຍເຫຼືອປະຊາຊົນຜະລິດກະສິກຳ ແລະ ຊ່ວຍເຫຼືອດ້ານຕະຫຼາດ, ຈຶ່ງເຮັດໃຫ້ປະຊາຊົນປະສົບຜົນສຳເລັດ. ສຳລັບທິດທາງແຜນການໃນຕໍ່ໜ້າ, ແຂວງເຊກອງຈະສືບຕໍ່ຊຸກຍູ້ສົ່ງເສີມ ແລະ ຂະຫຍາຍເນື້ອທີ່ປູກກາເຟຢູ່ເຂດທີ່ມີເງື່ອນໄຂໃຫ້ເພີ່ມຂຶ້ນ, ປັບປຸງແບບແຜນວິທີການຜະລິດຂອງປະຊາຊົນໃຫ້ຖືກຕ້ອງຕາມເຕັກນິກ, ນຳໃຊ້ແນວພັນທີ່ໄດ້ຮັບຜົນຜະລິດສູງ. ມາຕໍ່ທີ່ເລື່ອງທີ່ໜ້າສົນໃຈທີ່ໄດ້ເອີ່ຍໄວ້ໃນຕອນຕົ້ນຂອງລາຍການແລ້ວວ່າ ພູພຽງບໍລະເວນ ເຈົ້າ ເນາະ ກຳລັງຈະສ້າງປະຫວັດສາດໜ້າໃໝ່ ໂດຍການສ້າງໂຮງງານຂົ້ວກາເຟໄຮໂດຣເຈນ ເຈົ້າ ແຫ່ງທຳອິດໃນທະວີບອາຊີ. ຄືຂະນະທີ່ຮູ້ນຳກັນແລ້ວວ່າ ກາເຟລາວນີ້ ຕອນນີ້ນີ້ມັນຄອງອັນດັບໜຶ່ງ ສິນຄ້າກະສິກຳສົ່ງອອກຂອງປະເທດ ມູນຄ່າຫຼາຍກວ່າ 200 ລ້ານໂດລາສະຫະລັດຕໍ່ປີ. ພູພຽງບໍລິເວນກຳລັງຈະສ້າງປະຫວັດສາດໃໝ່ດ້ວຍການສ້າງໂຮງງານຂົ້ວກາເຟໄຮໂດຣເຈນແຫ່ງທຳອິດຂອງອາຊີ ທີ່ຈະເຮັດໃຫ້ກາເຟລາວມີມູນຄ່າເພີ່ມ ແລະ ເປັນມິດກັບສິ່ງແວດລ້ອມ 100% ເລີຍເນາະ. ພູພຽງບໍລິເວນ ແຫຼ່ງປູກກາເຟທີ່ໃຫຍ່ສຸດຂອງປະເທດລາວ ຕັ້ງຢູ່ສູງກວ່າ 1,000 ແມັດຈາກລະດັບນ້ຳທະເລ, ກຳລັງກາຍເປັນຈຸດສູນກາງຂອງນະວັດຕະກຳໃໝ່. ບໍລິສັດຍີ່ປຸ່ນ ໂດຍນຳພາຂອງທ່ານ ນິຊິໂອະ ຮິໂອຮາໂຣ ໄດ້ຮ່ວມກັບຜູ້ຜະລິດທ້ອງຖິ່ນ ແລະ ລັດຖະບານລາວ ເພື່ອພັດທະນາເຕັກໂນໂລຊີຂົ້ວກາເຟດ້ວຍໄຮໂດຣເຈນ. ເອກະລັກທີ່ເປັນມົນສະເໜ່ຂອງກາເຟລາວ ກໍຄືກາເຟລາວມີລົດຊາດຫອມຫວານຫຼາຍ ແລະ ມີຄຸນນະພາບດີ. ດ້ວຍມູນຄ່າເພີ່ມຈາກການຂົ້ວແບບໄຮໂດຣເຈນ, ພວກເຮົາສາມາດແຂ່ງຂັນໃນຕະຫຼາດໂລກໄດ້. ເຊິ່ງທ່ານ ນິຊິໂອະ ໄດ້ກ່າວໃຫ້ສຳພາດຕໍ່ສຳນັກຂ່າວ NHK ຂອງປະເທດຍີ່ປຸ່ນ. ເຊິ່ງທ່ານກໍບອກວ່າເຕັກໂນໂລຊີນີ້ຖືວ່າເປັນເຕັກໂນໂລຊີທີ່ສະອາດ ແລະ ກໍເປັນຄັ້ງທຳອິດຂອງທະວີບອາຊີ. ໂຮງງານທົດລອງຜະລິດໃກ້ກັບສວນກາເຟໄດ້ເລີ່ມດຳເນີນໃນປີຜ່ານມາ. ການໃຊ້ໄຮໂດຣເຈນໃນການເບິ່ງອຸນຫະພູມຂອງກາເຟນີ້ ຈະຢູ່ທີ່ອຸນຫະພູມປະມານ 200 ອົງສາ. ເປັນຂັ້ນຕອນສຳຄັນທີ່ເຮັດໃຫ້ກາເຟມີກິ່ນຫອມ, ມີລົດຊາດພິເສດ. ທີ່ສຳຄັນຄືບໍ່ປ່ອຍອາຍກາບອນໄດອອກໄຊ ຫຼືວ່າກາສກາບອນິກຫັ້ນແຫຼະເນາະ ອອກມາເລີຍ, ຕ່າງຈາກການຂົ້ວແບບດັ້ງເດີມທີ່ໃຊ້ແກັສທຳມະຊາດ. ໂຄງການນີ້ບໍ່ພຽງແຕ່ເປັນການພັດທະນາເຕັກໂນໂລຊີ, ແຕ່ຍັງເປັນການຊ່ວຍຊາວສວນກາເຟລາວໃຫ້ມີຕະຫຼາດໃໝ່ທີ່ໄດ້ລາຄາດີກວ່າເກົ່າເນາະ. ມີການບອກປ້າຍວ່າກາເຟສະອາດ 100% ຈະເປັນຈຸດຂາຍ, ຈຸດດຶງດູດຜູ້ບໍລິໂພກໃນທົ່ວໂລກເລີຍ. ເຈົ້າ, ທ່ານຜູ້ຊົມ, ພ້ອມດຽວກັນນັ້ນເນາະ ທ່ານຜູ້ຊົມ, ທ່ານນາງ ຈຳປາທອງ ທະລົງແສງຈັນ ຄະນະບໍລິຫານງານສະມາຄົມນັກທຸລະກິດຍິງ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດທີ່ໄດ້ມາຮ່ວມງານເທດສະການອາຫານລາວປະຈຳປີ 2026 ໃນວັນທີ 26 ວ່າ ພວກເຮົາຈະເນັ້ນໜັກເຖິງທ່າແຮງຂອງກາເຟລາວ, ໂດຍສະເພາະຈາກເຂດພູພຽງບໍລິເວນປາກຊ່ອງ ທີ່ກຳລັງເປັນທີ່ຕ້ອງການຢ່າງສູງຂອງຕະຫຼາດຣັດເຊຍ, ເຊິ່ງມີຄວາມຕ້ອງການເຖິງ 20 ຕູ້ຄອນເທນເນີຕໍ່ປີ, ທ່ານຜູ້ຊົມ, ບໍ່ແມ່ນໜ້ອຍເລີຍເນາະ ແລະທີ່ໜ້າຈັບຕາທີ່ສຸດກໍຄືການເຊັນສັນຍາກັບຄູ່ຄ້າປະເທດຍີ່ປຸ່ນ ເພື່ອສ້າງໂຮງງານຂົ້ວກາເຟທີ່ໃຫຍ່ ທີ່ໄດ້ນຳສະເໜີຜ່ານມານັ້ນ ແລະ ນຳໃຊ້ເຕັກໂນໂລຊີພະລັງງານໄຮໂດຣເຈນ. ເຊິ່ງການຂົ້ວກາເຟພະລັງງານສະອາດນີ້ຈະຊ່ວຍໃຫ້ກາເຟມີກິ່ນຫອມບໍລິສຸດ ໂດຍມີກິ່ນຄວັນໄຟ ໂດຍບໍ່ມີກິ່ນຄວັນໄຟລົບກວນ ແລະ ທີ່ສຳຄັນແມ່ນເປັນເງື່ອນໄຂໃນສິນຄ້າລາວທີ່ໄດ້ຮັບການຍົກເວັ້ນພາສີໃນການສົ່ງອອກໄປຍັງສະຫະພາບເອີຣົບ ຫຼື EU ແລະ ທ່ານຍັງໄດ້ກ່າວວ່າ ປັດຈຸບັນນີ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາໄດ້ປ່ຽນຈາກປະເທດແລນລັອກເປັນປະເທດທີ່ແລນໄລເກສ ໂດຍການນຳໃຊ້ລົດໄຟຄວາມໄວສູງລາວ-ຈີນ ເຊື່ອມຈອດກັບບັນດາປະເທດຕ່າງໆ, ເຊິ່ງປັດຈຸບັນສິນຄ້າຂອງລາວແມ່ນສາມາດສົ່ງອອກຜ່ານເສັ້ນທາງສາຍໄໝ ຈາກລາວໄປຮອດຄຸນໝິງ ແລະ ຕໍ່ໄປເຖິງຣັດເຊຍໄດ້ຢ່າງສະດວກ ແລະ ວ່ອງໄວ, ເປີດໂອກາດໃຫ້ແກ່ບັນດານັກທຸລະກິດແມ່ຍິງລາວ ໃນການນຳເອົາຜະລິດຕະພັນທີ່ມີຄຸນນະພາບສູງໄປສູ່ເວທີໂລກ. ນີ້ກໍເປັນຂ່າວດີອີກຂ່າວໜຶ່ງ ເຊິ່ງລາວເຮົາຈະໄດ້ນຳສົ່ງສິນຄ້າປະເພດກາເຟອອກໄປສູ່ຕະຫຼາດທາງຢູໂຣບນີ້ເຖິງ 20 ຕູ້ຄອນເທນເນີ. ເຈົ້າ ອັນ ດື່ມກາເຟຢູ່ບໍ່? ດື່ມເປັນປະຈຳ. ເຈົ້າ ໂອ້ ເອກະສານນີ້ກໍສຸດຍອດ ມັກດື່ມກາເຟຢູ່ແລ້ວ. ເຈົ້າ ໄດ້ຍິນຂ່າວນີ້ດີໃຈຂະໜາດໃດ. ແມ່ນແລ້ວ ຈະຊ່ອຍໃຫ້ຊາວກະສິກອນເຮົາມີລາຍໄດ້ ຫຼືວ່າເພີ່ມມູນຄ່າເພີ່ມຂອງກາເຟລາວ ເຈົ້າ ຂຶ້ນສູງຕື່ມ. ແມ່ນແລ້ວ ລາຍຮັບເຂົ້າສູ່ປະເທດອີກ ຄືດັ່ງທີ່ໄດ້ວ່າໄປເມື່ອກີ້ນີ້ແຫຼະ. ເຈົ້າ ຈາກແລນລັອກເປັນແລນລິງເນາະ ເຮົາມີທາງລົດໄຟລາວ-ຈີນ ສົ່ງຕໍ່ໄປທົ່ວປະເທດຈີນ ທາງສາຍໄໝນີ້ ເຈົ້າ ໄປຮອດພຸ້ນລະ ສະຫະພາບເອີຣົບພຸ້ນລະ ເຈົ້າ ໄປຫຼາຍປະເທດໄດ້ເລີຍເນາະ. ເຈົ້າ ແລະ ເພິ່ນຢູ່ເອີຣົບນີ້ກໍ ເພິ່ນກໍມີເວັ້ນພາສີເຮົາເດ້ ໂດຍສະເພາະກາເຟນີ້. ແມ່ນແລ້ວ ສະເພາະກາເຟທີ່ ແມ່ນ ຂົ້ວຜ່ານ ເຈົ້າ ຈີນ. ເຈົ້າ ທ່ານຜູ້ຊົມ ມາຕໍ່ທີ່ອາຊີບດີໆ ກໍຄືອາຊີບການລ້ຽງເຜິ້ງຂາຍ ເຊິ່ງສາມາດສ້າງລາຍຮັບເຂົ້າຄອບຄົວນີ້ກໍບໍ່ໜ້ອຍເດ້ທ່ານຜູ້ຊົມ 200 ລ້ານກວ່າ 200 ລ້ານກີບຕໍ່ປີ. ເມື່ອເວົ້າເຖິງນ້ຳເຜິ້ງແລ້ວ ຫຼາຍໆຄົນອາດຈະຄິດວ່ານີ້ແມ່ນມາຈາກທຳມະຊາດຢ່າງດຽວເທົ່ານັ້ນ, ແຕ່ຄວາມເປັນຈິງແລ້ວການລ້ຽງເຜິ້ງສາມາດເຮັດໄດ້ພຽງແຕ່ມີອຸປະກອນ, ມີຄວາມຮູ້ ແລະ ມີສະຖານທີ່ທີ່ເໝາະສົມ. ເໝືອນດັ່ງອາຈານ ຕື້ ສຸລິນທອນ ອະດີດຫົວໜ້າພະແນກວິຊາການຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ທີ່ໄດ້ສຶກສາກ່ຽວກັບການລ້ຽງເຜິ້ງມາຫຼາຍປີ, ຈົນມາຮອດປັດຈຸບັນນີ້ໄດ້ຫັນມາລ້ຽງເຜິ້ງແບບຈິງຈັງ, ພ້ອມທັງຈຳໜ່າຍອຸປະກອນ ແລະ ຖ່າຍທອດຄວາມຮູ້ສູ່ບຸກຄົນທີ່ມີຄວາມສົນໃຈຢາກຈະລ້ຽງເຜິ້ງ. ເພິ່ນຍັງໄດ້ກ່າວວ່າ ເຄີຍໄປຮຽນກ່ຽວກັບການລ້ຽງເຜິ້ງນີ້ຢູ່ປະເທດຣັດເຊຍໃນປີ 1978 ຈົນມາຮອດປີ 1983 ພໍຈົບມາທຳອິດ ຍັງບໍ່ທັນໄດ້ລ້ຽງເທື່ອເນາະທ່ານຜູ້ຊົມ, ຈົນມາຮອດ 1995 ໄດ້ມີເຜິ້ງໂກນພັນພື້ນເມືອງເຂົ້າມາຢູ່ໃນຢາງລົດ ຈຶ່ງເລີ່ມສຶກສາ ແລະ ເລີ່ມລ້ຽງມາແຕ່ປີ 1995 ນັ້ນເປັນຕົ້ນມາ, ເຊິ່ງມາຮອດປັດຈຸບັນກໍປະມານ 31 ປີແລ້ວ. ແນວໃດກໍຕາມ, ໄລຍະຜ່ານມາກໍມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກຫຼາຍຢ່າງ. ໃນນັ້ນ, ຂໍ້ສະດວກຂອງການລ້ຽງເຜິ້ງແມ່ນຈະບໍ່ໄດ້ລ້ຽງຄືສັດປະເພດອື່ນໆ, ພຽງແຕ່ເຮັດໂກນໄວ້ໃຫ້ໂຕເຜິ້ງຢູ່, ພໍຮອດຍາມເດືອນ 4 ເດືອນ 5 ກໍມີແຕ່ໄປເກັບນ້ຳເຜິ້ງເທົ່ານັ້ນ ແລະ ທີ່ສຳຄັນເຮົາຍັງໄດ້ບໍລິໂພກນ້ຳເຜິ້ງທີ່ສົດ, ບໍ່ຕ້ອງກັງວົນນ້ຳເຜິ້ງປອມ ຫຼື ນ້ຳເຜິ້ງປະສົມ. ຂໍພຽງແຕ່ມີກ່ອງໃຫ້ເຜິ້ງສ້າງຮັງ, ພື້ນທີ່ບໍ່ກວ້າງກໍສາມາດລ້ຽງໄດ້. ທີ່ສຳຄັນແມ່ນມີຮົ່ມໄມ້, ບໍ່ຖືກແສງແດດສ່ອງຫຼາຍ ຫຼື ຢູ່ເຂດໃກ້ປ່າທຳມະຊາດກໍຈະຍິ່ງດີ. ເຜິ້ງຈະຫາກິນເອງປະມານ 3 ຫາ 5 ກິໂລແມັດ. ເວົ້າໄດ້ວ່າການລ້ຽງເຜິ້ງມີຜົນດີຫຼາຍຢ່າງ, ທີ່ສຳຄັນສາມາດສ້າງລາຍໄດ້ເປັນກອບເປັນກຳ ເໝືອນດັ່ງທີ່ທ່ານອາຈານໄດ້ເວົ້າມາເນາະ, ໃນປີໜຶ່ງແມ່ນສາມາດສ້າງໄດ້ເຖິງ 2 ລ້ານກີບຕໍ່ປີ. ໃນປີຜ່ານມາສາມາດສ້າງລາຍຮັບໄດ້ 2 ລ້ານກີບຕໍ່ປີນັ້ນ, ໂດຍສ່ວນໃຫຍ່ແມ່ນໄດ້ມາຈາກການຂາຍໂກນເຜິ້ງທີ່ບໍ່ມີເຜິ້ງ, ແຕ່ກໍຂາຍໂກນເຜິ້ງທີ່ມີເຜິ້ງໄປນຳ ແລະ ຂາຍເຜິ້ງໂຕທີ່ຍັງມີຊີວິດຢູ່, ຂາຍສະເປ ແລະ ຂາຍແມ່ພະຍາ ເພື່ອນຳໄປສີດໃສ່ໂກນ ເພື່ອດຶງດູດໃຫ້ແມ່ເຜິ້ງໄດ້ມາອາໄສຢູ່. ອາຈານຍັງເຄີຍເວົ້າວ່າ ເຜິ້ງບໍ່ຮ້າຍເໝືອນຄົນຢ່າງທີ່ເຮົາຄິດ, ເຮົາເປັນມິດກັບມັນ, ມັນກໍຈະເປັນມິດກັບເຮົາ. ທຸກຊີວິດມີຄ່າສົມຄວນແກ່ການອະນຸລັກ ແລະ ຮັກສາໃຫ້ມີໄວ້ຄຽງຄູ່ກັນຕະຫຼອດໄປ. ສຳລັບທ່ານໃດທີ່ສົນໃຈໃນການລ້ຽງເຜິ້ງ ກໍຈະມີວິທີໃຫ້ ກໍຄືພຽງແຕ່ມີໂກນໄມ້, ຢາງຕີນລົດ ຫຼື ລຳໂພງເກົ່າ, ເອົາໄຂ່ເຜິ້ງໂກນໄປລົນໄຟແລ້ວທາ. ອີກຢ່າງໜຶ່ງຄືສະເປນາງພະຍາທີ່ອາຈານເພິ່ນໄດ້ສະກັດເອງ ມາສີດໃສ່ເພື່ອດຶງດູດເຜິ້ງເຂົ້າມາຢູ່ອາໄສ. ທ່ານຜູ້ຊົມທ່ານໃດທີ່ສົນໃຈກໍສາມາດໄປສຶກສາ ຫຼື ຮຽນຮູ້ນຳອາຈານໄດ້. ເຈົ້າ 200 ລ້ານກວ່າກີບຕໍ່ປີ. ເຈົ້າ ບໍ່ທຳມະດາເດ້. ໄປຮຽນຢູ່ຣັດເຊຍມາພຸ້ນເນາະ. ແມ່ນແລ້ວ ຖືວ່າທ່ານໃດທີ່ສົນໃຈສຶກສາກໍສາມາດຕໍ່ຍອດໄດ້. ເຈົ້າ ແຕ່ເຮົາກໍຍັງບໍ່ໄດ້ຖາມເພິ່ນເລື່ອງກັນໄລ່ຫັ້ນນະ ເຮົາລົງທຶນຫຍັງໄປຕ່າງໆ ເຫື່ອແຮງເຮົາໄດ້ ແຕ່ວ່າໂດຍລວມຖືວ່າກຳໄລ. ແມ່ນແລ້ວ ກຳໄລງາມສົມຄວນເນາະ. ເຈົ້າ ເອົາ ເຂົ້າມາຕໍ່ທີ່ກະຊວງສຶກສາທິການ ແລະ ກິລາ ສຳເລັດການຖ່າຍຮູບປະກອບອຸປະກອນເປັນ ປັນອຸປະກອນຊ່ວຍເຫຼືອຄູ ຫົວຂໍ້ໃໝ່ ການຊ່ວຍເຫຼືອນັກຮຽນພິການໃນຫ້ອງຮຽນ. ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານການປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນສຳລັບການສຶກສາຂັ້ນພື້ນຖານໃນປະເທດລາວ ຫຼື ແຜນງານບີຄົວ ໂດຍມີຜູ້ຕາງໜ້າຈາກກົມສ້າງຄູ, ສູນສົ່ງເສີມການສຶກສາຮຽນຮ່ວມ, ພະແນກສຶກສາທິການ ແລະ ກິລາຂອງແຂວງວຽງຈັນ, ຫ້ອງການສຶກສາທິການ ແລະ ກິລາເມືອງແກ້ວອຸດົມ. ທ່ານນາງ ວົງເດືອນ ໂອໄຊ ຫົວໜ້າກົມສ້າງຄູ ໄດ້ກ່າວວ່າ ແຫຼ່ງຂໍ້ມູນຮຽນຮູ້ໃໝ່ສຳລັບຄູ ແມ່ນສ່ວນໜຶ່ງຂອງຫຼາຍຫົວຂໍ້ໃນຊຸດອຸປະກອນຊ່ວຍເຫຼືອຄູ ທີ່ພັດທະນາຂຶ້ນເພື່ອຕອບສະໜອງຕໍ່ຄວາມຮຽກຮ້ອງຕ້ອງການຂອງຄູ ແລະ ທີມງານຜູ້ເຮັດວຽກສຶກສານິເທດ ກ່ຽວກັບສິ່ງທ້າທາຍທີ່ຍາກທີ່ສຸດທີ່ເຂົາເຈົ້າໄດ້ປະເຊີນເວລາສອນຢູ່ໃນໂຮງຮຽນ. ເຊິ່ງອຸປະກອນຊ່ວຍເຫຼືອຄູ ມີໂມດູນເຄື່ອງມືສຳຫຼວດພຶດຕິກຳຂອງເດັກນ້ອຍສຳລັບຄູ ເຊິ່ງເປັນແບບສອບຖາມທີ່ງ່າຍດາຍ ທີ່ຊ່ວຍໃຫ້ຄູສາມາດລະບຸນັກຮຽນທີ່ມີຄວາມຫຍຸ້ງຍາກໃນການຮຽນ, ການສື່ສານ, ການຈື່ຈຳ, ການເຄື່ອນໄຫວ, ການເບິ່ງເຫັນ ຫຼື ການໄດ້ຍິນ. ໂດຍການໃຊ້ເຄື່ອງມືນີ້ ຄູນີ້ສາມາດເຂົ້າໃຈຄວາມຕ້ອງການ ແລະ ການຮຽນຮູ້ຂອງນັກຮຽນໄດ້ດີຂຶ້ນ ແລະ ເລືອກວິທີການປະຕິບັດໃນຫ້ອງຮຽນທີ່ເໝາະສົມ. ເຄື່ອງມືນີ້ຍັງສາມາດໃຊ້ເພື່ອພັດທະນາແຜນການຮຽນການສອນລາຍບຸກຄົນ ໂດຍນຳເອົາຄູ, ພໍ່ແມ່ ແລະ ນັກຮຽນມາຮ່ວມກັນ ເພື່ອວາງແຜນການສະໜັບສະໜູນທີ່ເໝາະສົມ ແລະ ແນະນຳໃຫ້ນັກຮຽນຮູ້ຈັກບັນດາສູນທີ່ໃຫ້ຄວາມຊ່ວຍເຫຼືອ. ຊຸດອຸປະກອນຊ່ວຍເຫຼືອດັ່ງກ່າວ ພາຍຫຼັງໄດ້ຮັບການອະນຸມັດຈາກກົມສ້າງຄູ, ກະຊວງສຶກສາທິການ ແລະ ກິລາ ຈະຖືກທົດລອງໃນ 30 ເມືອງເປົ້າໝາຍ ເພື່ອທົດສອບການນຳໃຊ້, ກຳນົດສິ່ງທີ່ເຮັດໄດ້, ສິ່ງທີ່ຈຳເປັນຕ້ອງໄດ້ປັບປຸງ ກ່ອນທີ່ຈະໄປນຳໃຊ້ໃນທົ່ວປະເທດ. ເພາະວ່າເຮົາກໍຕ້ອງເອົາໃຈໃສ່ເລື່ອງນັກຮຽນພິການນຳ. ເຈົ້າ ດຽວນີ້ນະເນາະ, ນອກຈາກນັກຮຽນປົກກະຕິ, ນັກຮຽນພິການ ເຮົາຕ້ອງມີອຸປະກອນທີ່ພິເສດເດ້ ເພື່ອໃຫ້ການຮຽນການສອນຂອງເຮົານີ້ມັນໄດ້ຮັບປະສິດທິພາບຫຼາຍຂຶ້ນ. ເຈົ້າ. ທ່ານຜູ້ຊົມ, ໄປທີ່ປະຊາຊົນເມືອງໝື່ນ ແລະ ເມືອງເຟືອງ ໄດ້ຮັບເຄື່ອງຊ່ວຍເຫຼືອຈາກສາມອົງການຈັດຕັ້ງມະຫາຊົນ ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ການມອບເຄື່ອງຊ່ວຍເຫຼືອໃນຄັ້ງນີ້ປະກອບມີເຄື່ອງອຸປະໂພກບໍລິໂພກ ເພື່ອໄປຊ່ວຍເຫຼືອປະຊາຊົນຢູ່ທີ່ເມືອງໝື່ນ ແລະ ເມືອງເຟືອງຂອງແຂວງວຽງຈັນ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນທ້າຍປີ 2025 ທີ່ຜ່ານມາ, ທ່ານຜູ້ຊົມ, ລວມມີທັງໝົດສາມຈຸດ. ສຳລັບຈຸດທີໜຶ່ງ ຢູ່ທີ່ຫ້ອງວ່າການເມືອງໝື່ນ ແມ່ນໄດ້ມອບແນວພັນເຂົ້າ, ເຄື່ອງຟັກໄຂ່, ເຄື່ອງບັນເທົາທຸກຄົວເຮືອນ, ສາດ, ເຄື່ອງອະນາໄມ ແລະ ກໍມຸ້ງ, ເຄື່ອງນຸ່ງຫົ່ມ, ເຊິ່ງຕາງໜ້າມອບໂດຍທ່ານ ລັດຖະພອນ ວົງພະຈັນ ຄະນະປະຈຳພັກ, ປະທານແນວລາວສ້າງຊາດເມືອງໝື່ນ. ສຳລັບຈຸດທີສອງ ແມ່ນຢູ່ທີ່ໂຮງຮຽນປະຖົມສົມບູນນາອ່າງ ເຂດຈຸດສຸມຜາສັງ ເມືອງເຟືອງ, ເຊິ່ງເມືອງນີ້ທີ່ໄດ້ຮັບ ແມ່ນໄດ້ສະຫຼຸບຜົນການຈັດຕັ້ງປະຕິບັດໂຄງການຊ່ວຍເຫຼືອທຶນການສຶກສາໃຫ້ນ້ອງນັກຮຽນຄອບຄົວທຸກຍາກຕື່ມອີກຈຳນວນ 12 ນ້ອງ, ໂດຍແມ່ນອົງການຈັດຕັ້ງສະຫະພັນກຳມະບານ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຮ່ວມກັບສະມາຄົມຊ່ວຍເຫຼືອນັກຮຽນ ACVG ຂອງສາທາລະນະລັດປະຊາຊົນຈີນ, ເຊິ່ງໂຄງການນີ້ເພິ່ນໄດ້ຈັດຕັ້ງປະຕິບັດມາແຕ່ປີ 2017. ພ້ອມນັ້ນກໍໄດ້ມອບແນວພັນເຂົ້າ, ເຄື່ອງຟັກໄຂ່ ແລະ ເຄື່ອງບັນເທົາທຸກໃນຄົວເຮືອນ ພ້ອມກັບເຄື່ອງສຸຂະອະນາໄມ, ເຄື່ອງນຸ່ງຫົ່ມ ແລະ ຄອມພິວເຕີອີກໜຶ່ງເຄື່ອງ ແລະ ກໍເງິນຊ່ວຍເຫຼືອອີກຈຳນວນໜຶ່ງ. ຕາງໜ້າຮັບໂດຍທ່ານ ອາດວິໄລພົນ ຄະນະປະຈຳພັກເມືອງ, ປະທານກວດກາພັກເມືອງເຟືອງ. ແລະ ສຳລັບຈຸດສຸດທ້າຍ, ຈຸດທີສາມ ຢູ່ທີ່ຫ້ອງວ່າການເມືອງເຟືອງ, ໂດຍໄດ້ມອບແນວພັນເຂົ້າໜຶ່ງໂຕນ, ເຄື່ອງຟັກໄຂ່, ຖົງເຄື່ອງບັນເທົາທຸກໃນຄົວເຮືອນ, ສາດ, ເຄື່ອງສຸຂະອະນາໄມ, ມຸ້ງ ແລະ ເຄື່ອງນຸ່ງຫົ່ມ, ເຊິ່ງຕາງໜ້າທ່ານ ທອງຄຳ ສີວິໄລລັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງເປັນຜູ້ຮັບ. ຈາກຂ່າວພາຍໃນປະເທດ, ພວກເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ເຊີນທ່ານຕິດຕາມໄດ້. ຫຼາຍປະເທດໃນອາຊີເພີ່ມທະວີການຕິດຕາມຄວບຄຸມການລະບາດຂອງເຊື້ອພະຍາດນີປາ. ປັດຈຸບັນຫຼາຍປະເທດໃນອາຊີກຳລັງເພີ່ມທະວີການຕິດຕາມຄວບຄຸມການລະບາດຂອງເຊື້ອໄວຣັສນີປາ ພາຍຫຼັງທີ່ອິນເດຍກວດພົບຜູ້ຕິດເຊື້ອ ແລະ ແຫຼ່ງລະບາດໃໝ່, ເຊິ່ງໄດ້ມີການກະກຽມຄວາມພ້ອມຮັບມື ເຊັ່ນ ເພີ່ມທະວີການກໍ່ສ້າງພະນັກງານການແພດ ແລະ ຕິດຕາມຄວບຄຸມຢູ່ຕາມເຂດຊາຍແດນ, ພ້ອມທັງຊຸກຍູ້ການໂຄສະນາເພື່ອປ້ອງກັນ. ເມື່ອບໍ່ດົນມານີ້, ກະຊວງການຕ່າງປະເທດຍີ່ປຸ່ນກໍໄດ້ອອກແຈ້ງເຕືອນພົນລະເມືອງຂອງຕົນທີ່ອາໄສ ແລະ ເດີນທາງໄປອິນເດຍ ຕ້ອງມີການລະມັດລະວັງ, ຮຽກຮ້ອງໃຫ້ມີການລ້າງມືເປັນປະຈຳ, ຫຼີກລ່ຽງການເຂົ້າໃກ້ສັດ ແລະ ເອົາໃຈໃສ່ໃນການກິນດື່ມ. ໃນຂະນະດຽວກັນ, ສີລັງກາ ແລະ ມຽນມາ ກໍໄດ້ຍົກລະດັບການຕິດຕາມຄວບຄຸມດ້ານການແພດຂຶ້ນຕື່ມ, ກຽມຄວາມພ້ອມຮັບມືເຊື້ອພະຍາດນີ້. ເຊື້ອພະຍາດນີປາ ເປັນເຊື້ອພະຍາດທີ່ຕິດຕໍ່ຈາກສັດສູ່ຄົນ ແລະ ສາມາດຕິດຕໍ່ລະຫວ່າງຄົນກັບຄົນ ແລະ ເຖິງປັດຈຸບັນຍັງບໍ່ມີວັກຊີນປ້ອງກັນ ຫຼື ມີຢາປົວສະເພາະທີ່ໄດ້ຮັບຜົນດີຕໍ່ກັບພະຍາດດັ່ງກ່າວນີ້ເທື່ອ. ການປ່ຽນແປງທີ່ມີທ່າດີຂຶ້ນພາຍຫຼັງຂໍ້ຕົກລົງຢຸດຍິງຢູ່ສະໝວນກາຊາມີຜົນສັກສິດ. ອີງຕາມອົງການສະຫະປະຊາຊາດເປີດເຜີຍວ່າ ຂໍ້ຕົກລົງຢຸດຍິງກຳລັງເປັນສັນຍານອັນດີຕໍ່ພົນລະເມືອງຫຼາຍລ້ານຄົນຢູ່ສະໝວນກາຊາ, ພິເສດແມ່ນເດັກນ້ອຍ. ແຕ່ເຖິງຢ່າງໃດກໍຕາມ, ອົງການສະຫະປະຊາຊາດຍັງແຈ້ງເຕືອນວ່າ ສະພາບການຊ່ວຍເຫຼືອດ້ານມະນຸດສະທຳຍັງບອບບາງຫຼາຍ ແລະ ບົ່ມຊ້ອນຄວາມສ່ຽງສູງ. ອີງຕາມອົງການຢູນິເຊັບ ແລະ ໂຄງການອະນາໄມໂລກໃຫ້ຮູ້ຕື່ມອີກວ່າ, ຄັ້ງທຳອິດພາຍຫຼັງເກີດຄວາມຂັດແຍ່ງກັນເປັນເວລາຫຼາຍເດືອນ, ບັນດາການເຄື່ອນໄຫວໄດ້ຮັບການຟື້ນຟູຄືນໃໝ່, ລົດບັນທຸກສະບຽງອາຫານ, ຢາປົວພະຍາດ ແລະ ເຄື່ອງໃຊ້ຈຳນວນຫຼາຍຮ້ອຍຄັນ ໄດ້ອະນຸຍາດເດີນທາງເຂົ້າສະໝວນກາຊາ ເພື່ອສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການຂອງປະຊາຊົນຢູ່ໃນພື້ນທີ່ແຫ່ງນີ້. ຮອງປະທານອົງການຢູນິເຊັບໄດ້ກ່າວວ່າ, ນັບແຕ່ຂໍ້ຕົກລົງຢຸດຍິງມີຜົນສັກສິດ, ພວກເຮົາໄດ້ເຫັນການປ່ຽນແປງທີ່ເປັນຜົນກະທົບຕໍ່ຊີວິດການເປັນຢູ່ຂອງເດັກນ້ອຍ, ສະພາບຄວາມໝັ້ນຄົງດ້ານສະບຽງອາຫານກໍໄດ້ຮັບການປັບປຸງ ແລະ ສະພາບຄວາມອຶດຫິວກໍຫຼຸດຜ່ອນລົງ. ໂຄງການອະນາໄມໂລກເປີດເຜີຍວ່າ, ປັດຈຸບັນມີປະຊາຊົນໃນສະໝວນກາຊາຫຼາຍກວ່າ 1.3 ລ້ານຄົນ ຂາດສະຖານທີ່ພັກເຊົາທີ່ປອດໄພ. ພາຍໃຕ້ສະພາບອາກາດຝົນຕົກ ແລະ ອາກາດໜາວເຢັນ, ອົງການດັ່ງກ່າວນີ້ຈະຮ່ວມມືກັບອົງການອື່ນໆຂອງສະຫະປະຊາຊາດ ເພື່ອເພີ່ມທະວີການຊ່ວຍເຫຼືອໃຫ້ແກ່ປະຊາຊົນໃນກາຊາ ໃຫ້ກັບຄືນສູ່ສະພາບໝັ້ນຄົງໃນການດຳລົງຊີວິດຢ່າງໄວວາ, ເຊິ່ງເບື້ອງຕົ້ນແມ່ນຈະສະໜອງບ່ອນຢູ່ອາໄສໃຫ້ແກ່ປະຊາຊົນຢູ່ສະໝວນກາຊາ ເພື່ອປົກປ້ອງບັນດາຄອບຄົວໃຫ້ຫຼຸດພົ້ນອອກຈາກສະພາບອາກາດໜາວເຢັນ ແລະ ຝົນຕົກ. ນອກນັ້ນຍັງຕ້ອງການແຫຼ່ງສະໜອງສິນຄ້າພິເສດ, ໂດຍສະເພາະແມ່ນສະບຽງອາຫານສົດ.